ສະບາຍດີທຸກຄົນ, ມື້ນີ້ເຮົາຈະມາຣີວິວໂຮງແຮມບີທູບາງແສນເນາະ. ນີ້ຄືບັນຍາກາດພາຍໃນຫ້ອງພັກເນາະ, ມາເບິ່ງນຳກັນເດີ້ທຸກຄົນວ່າສະອາດ ແລະ ພຣີມຽມສ່ຳໃດ. ພາຍໃນຫ້ອງພັກເພິ່ນຕົບແຕ່ງເປັນສະໄຕມິນິມອລເນາະ ແລະ ຫ້ອງນີ້ທີ່ເຮົາຈອງມາແມ່ນ ເຮົາຈອງແບບຫ້ອງສາມຄົນເນາະ, ແຕ່ເຮົາມານອນແຕ່ສອງຄົນ. ເຫດຜົນຂອງເຮົາເປັນຫຍັງຂ້ອຍຈອງສາມຄົນເນາະ, ເພາະວ່າຫ້ອງສອງ ແລະ ຫ້ອງສາມແມ່ນລາຄາເທົ່າກັນເລີຍ. ໂຮງແຮມແຫ່ງນີ້ແມ່ນຫາກໍສ້າງໃໝ່ໄດ້ຫາກໍ 2-3 ປີ ແລະ ພາຍໃນຫ້ອງພັກກໍຄືສະອາດແຮງ. ຕາມທີ່ທຸກຄົນເຫັນເລີຍເນາະວ່າມີເຄື່ອງໃຊ້ທີ່ສະດວກສະບາຍ, ມີຫຼາຍສິ່ງຫຼາຍຢ່າງທີ່ມີໄວ້ໃຫ້ເຮົາເນາະ. ແລະ ນີ້ກໍເປັນບັນຍາກາດພາຍໃນຫ້ອງນ້ຳເນາະ, ມີຊັກໂຄກ, ມີອ່າງລ້າງໜ້າ ແລະ ກໍຈະມີຊຸດຄຸມພາຍໃນຫ້ອງສາມຊຸດ ແລະ ກໍເກີບເນາະ ມີສາມຊຸດ. ຖືວ່າສິ່ງອຳນວຍຄວາມສະດວກມີຄົບເລີຍ. ຕຽງນຸ້ມໆ ສະອາດໆ, ມີໂທລະທັດສາມາດເບິ່ງເນັດຟລິກໄດ້ເລີຍ. ໄດເປົ່າຜົມ, ກະຕິກນ້ຳຮ້ອນ, ຕູ້ເຢັນມີຄົບເລີຍ. ເຮົາຈອງມາແມ່ນໄດ້ຊັ້ນສີ່. ນີ້ຄືບັນຍາກາດຂອງການເດີນທາງດ້ວຍລົດຈັກເນາະ, ເຄື່ອງກໍຈະຫຼາຍໆປະມານນີ້, ບໍ່ວ່າຈະເປັນກ່ອງ, ກະເປົາ, ຄືແບກທຸກຢ່າງ, ກາຍເປັນສາຍແບກແບບບໍ່ຮູ້ໂຕເລີຍ. ແບກຂຶ້ນແບກລົງແບບນີ້ແຫຼະເນາະ, ສາຍ 22 ລໍ້. ແລະກໍເຊັກເອົາກັບບ້ານຈ້າ. ສ່ວນລາຄາຫ້ອງພັກນັ້ນຕາມທີ່ເຮົາຂຶ້ນໂຊໄວ້ເລີຍ.